Bruh. ກາບສະບາຍດີທຸກຄົນ, ມື້ນີ້ພອນເມືອງນອງຊິມາຕຳໝາກຫຸ່ງນີ້ເລີຍ. ນີ້ໝາກຫຸ່ງທີ່ເຮົາຂູດໄວ້ແລ້ວເນາະ, ແຕ່ຕອນນີ້ເຮົາສັບໆໆ ແບບນີ້ເລີຍທຸກຄົນ. ຫຼັງທີ່ສັບໄປແລ້ວ ເອົາແຈ່ວມາຕຳເນາະພີ່ນ້ອງເນາະ. ເພາະວ່າມື້ນີ້ເຮົາຊິເຮັດຕຳໝາກຫຸ່ງໃຫ້ກິນເນາະພີ່ນ້ອງເນາະ. ແຕ່ວັນນີ້ນະ ເຮົາເຫັນກຳລັງຮິດຢູ່ເນາະ, ການບີບໝາກນາວຕ້ອງໃສ່ ມັນຕົກໂດຍສອກເນາະ. ວ້າ ທຸກຄົນ ນີ້ ໂອ້ ສະພາບທຸກຄົນ ສະພາບເວລາຕຳໝາກຫຸ່ງທຸກຄົນ ໂອ້ຍ ອົດຫົວບໍ່ໄດ້ເລີຍເວີຍ. ກຳລັງຮິດຢູ່ເນາະ ວິທີຕຳໝາກຫຸ່ງຕ້ອງບີບໝາກນາວໃຫ້ຕົກຕາມສອກທຸກຄົນ. ເອົາອີກຢ່າງເບື້ອງໜຶ່ງເນາະ ເຢີ ໂອ້ ນ້ຳມັນຍ້ອຍຫຼາຍເລີຍ. ຖືກນ້ຳແລ້ວ ໂອ້ຍ ຖືກນ້ຳຕາແລ້ວເວີຍ. ແມ່ນຖືກນ້ຳໝາກນາວຖືກຕາພີ່ນ້ອງເອີຍ. ປາ ທຸກຄົນ ກ່ອນຊິໄດ້ກິນໝາກຫຸ່ງນະ ມັນບໍ່ແມ່ນງ່າຍເລີຍທຸກຄົນ. ນີ້ໝາກຫຸ່ງທີ່ເຮົາສັບໄປແລ້ວເນາະ, ເຮົາກຳລັງຊິຕຳລົງນີ້ເລີຍ ເພາະວ່າກິນມື້ນີ້ນະ ສີ່ຫ້າຄົນນີ້ແຫຼະທຸກຄົນເອີຍ. ແຕ່ວ່າເຮົາບີບໝາກນາວໃຫ້ຕົກໂດຍສອກພີ່ນ້ອງເອີຍ. ແລ້ວຫຼັງຈາກນີ້ພອນເມືອງນອງຊິມາຕຳແບບນີ້ເລີຍທຸກຄົນເອີຍ, ຕຳແບບນີ້ເລີຍເນາະ. ແຕ່ເສຍດາຍບໍ່ມີໝາກກະເລັນ ບໍ່ມີໝາກກະທິນເນາະ ຊິກິນນຳເນາະ ຫຼືວ່າແກ່ນກະທິນເນາະ ເຮົາບໍ່ໄດ້ມີເລີຍເນາະ. ໃນກະທິນນະ ແຕ່ວ່າຕອນນີ້ມີແຕ່ໝາກຫຸ່ງລ້ວນໆກັບໝາກນາວເນາະ. ປາ ທຸກຄົນ ເພາະວ່າມື້ນີ້ເຮົາຊິເຮັດກິນກັບເຂົ້າເນາະ ເພາະວ່າບໍ່ມີແນວກິນຄືເກົ່າພີ່ນ້ອງເອີຍ. ຕຳໝາກຫຸ່ງມື້ນີ້ບໍ່ແມ່ນວ່າເຮົາກິນຜູ້ດຽວເດີ, ເຮົາກິນຫຼາຍຄົນຢູ່ພີ່ນ້ອງເອີຍ, ກິນປະມານສີ່ຫ້າຄົນນີ້ແຫຼະ. ນີ້ກໍຄືຫຼັງຈາກທີ່ຕຳໄດ້ແລ້ວເນາະ ມີໃບໝາກຍົມ ແລະກໍ ເຂົາເອີ້ນວ່າຍອດໝາກຍົມເນາະ ແລະກໍຜັກອີເລີດ. ກິນມື້ນີ້ກໍຄືແມ່ເຮົາ ແລະກໍນ້ອງໆຫຼານໆເນາະ ພີ່ນ້ອງເນາະ ຊິມາກິນເຂົ້ານຳເຮົາເນາະ. ກິນເຂົ້າກັບໝາກຫຸ່ງພີ່ນ້ອງເອີຍ. ເຮັດແນວກິນນະ ເວົ້າງ່າຍຊະ ບໍ່ໄດ້ຊື້ແນວກິນເນາະ. ບໍ່ໄດ້ມີແນວກິນນະ ບໍ່ມີເງິນລາວ ເວົ້າງ່າຍຊະ. ຖ້າວ່າມີເງິນແນວຊື້ແຖວບ້ານເຮົາກໍອາດຊິມີຢູ່ ກິນອັນຊື້ໝີ່ຊື້ປາກະປ໋ອງບໍ ກິນກັບເຂົ້າເນາະ. ແຕ່ວ່າເຮົາບໍ່ມີແນວກິນ ບໍ່ມີເງິນຊື້ເນາະ ກໍເລີຍເຮັດຕຳໝາກຫຸ່ງກິນກັບເຂົ້າເນາະ ກິນກັບໜໍ່ໄມ້ພ້ອມເດີທຸກຄົນເດີ. ມື້ນີ້ກິນເຂົ້າກັບນ້ອງໆຫຼານໆ ພີ່ນ້ອງເອີຍ, ກິນເຂົ້າແບບສາມັກຄີຄືເກົ່າ. ຫຼັງຈາກນີ້ທີ່ກິນໄປແລ້ວບໍ່ເຫຼືອພີ່ນ້ອງ ເບິດ. ປາ ທຸກຄົນ ນີ້ຫຼັງຈາກທີ່ກິນໄປແລ້ວ ວ້າວ ຈັ່ງໃດພອນກໍຂໍຂອບໃຈທຸກໆຄົນທີ່ຕິດຕາມພອນແຕ່ຕົ້ນຈົນຈົບເດີ. ຂອບໃຈຫຼາຍໆທີ່ຮັບຊົມ.